ກໍບໍ່ຫຼວງຫຼາຍໄປມາກດອກເນາະ ເພາະວ່າ ເພິ່ນມາມອບເງິນສະມາຊິກ ຈາກທີ່ຮັບ ໜຶ່ງລະແມ່ນຄ່າບໍລິການ ສອງມາລະແມ່ນພວງມາລາ ແລ້ວກໍໄວ້ການບໍລິການ ກໍຢູ່ຫັ້ນມີການທວງຂ່າວ ການໄປການມາ ໃນການເກັບກຳທ້ອນໂຮມເງິນ ເພື່ອໃຊ້ຈ່າຍຈຳນວນໜຶ່ງ. ສະນັ້ນລະເງິນຈຳນວນດັ່ງກ່າວນີ້ແຫຼະ ນຳມາມອບໃຫ້ຄອບຄົວຂອງຜູ້ທີ່ເສຍຊີວິດ ແລະ ແກ້ໄຂເນາະ ບັນເທົາທຸກ 17 ລ້ານ 9 ແສນກີບ ນັບເອົາ ນັບ ນັບ ຈຳນວນ ນັບເບິ່ງສາກ່ອນ ຈັ່ງເອົາບອກເຂົາລາວ. ເອົາ ຖ້າເຢມຈັບ ຂ້ອຍລະນັບເງິນນະ ຈັບ ເບິ່ງ ນັບມາສິ ມັນງ່າຍໄປທາງທະນາຄານບໍ່ມີພາດດອກ ວ່າຂາດຄືກັນນະ. ພາດໄປເກົ່າ ມັນຖອນນະ ຄັນຮູ້ແລ້ວນັບໂລດນະ ເອົາໄປເອົາທີ່ທະນາຄານ ບໍ່ມີພາດເລີຍ ນັບໂລດ. ມັນຈະນັບເບິ່ງ ຈະນັບຈາກທີ່ໂຊນໄວ້ ມັນຈະຕ້ອງໄວ້ ແມ່ຕູ້ລາວນັບເງິນ ນັບແທນຕ່າງເຈົ້າພາບແລ້ວ ແຍກເງິນຕ່າງປະເທດ ໄດ້ ໄດ້. ໄປເດີກ່ອນ ສອງ ຕັກມາ ຄົນນັ້ນລະ 9 ແສນ. ເອົາ ເລຂາ ທັບຕາໃຫ້ເຮົາ ຄັນຕາບໍ່ພ້ອມກໍທັບຫຼັງກໍໄດ້ ໃຫ້ສາຍກະເປົາຖົງເດີ. ໄປເປັນຫຼັກຖານ ຮະ ເຊັນເອົາກໍໄດ້ ເຊັນມີເງິນຊື້ແຈ້ງກໍໄດ້ ຫຼາຍຄົນເຫັນນຳກັນຢູ່. ຊ່ຳນີ້ກໍຖືວ່າບໍ່ໄດ້ຕົວະແຫຼະ. 17 ລ້ານ 9 ແສນ 17 ລ້ານ 9 ແສນ. ສະມາຊິກພັກ ເງິນສະມາຊິກພັກຂອງລຸງສຸລິໂຍເດີ ຮອດແລ້ວ ຄົບຕາມຈຳນວນ ຈົ່ງມອງຮັບຈັບເອົາເດີລຸງຍົງເດີ ເງິນສະມາຊິກພັກ ເຈົ້າ ເຄາະໃຫ້ລາວແດ່ລູກ ເຄາະສະໂລງໃຫ້ລາວແດ່. ເອົາໄດ້ແລ້ວ ເອົາເຄາະໆ ຊະເລີຍ ເອົາເງິນໄປແປະຊະໃນນີ້. ອ້າວ ອີພໍ່ຍົງເອີຍ ຫອມຮັບຈັບເອົາເດີ ເງິນສະມາຊິກພັກ ຄົບຕາມຈຳນວນ 17 ລ້ານ 9 ແສນ. ຄົບຕາມຈຳນວນ 17 ລ້ານ 9 ແສນ. ລູກສາວເພິ່ນ ນາງຂວັນຕາ.